ມື້ນີ້ກະມາພົບກັບໝູນ້ອຍເນາະ. ມື້ນີ້ໝູນ້ອຍຈະມາເຮັດຄລິບກ່ຽວກັບການຫຼຸດນ້ຳໜັກເນາະ ສະບັບໝູນ້ອຍເນາະ. ໝູນ້ອຍເປັນຄົນທີ່ຫຼຸດນ້ຳໜັກເນາະ ຄ່ອນຂ້າງທີ່ໃຊ້ຢາຊ່ອຍຫຼາຍກວ່າ. ສະນັ້ນນະ ງົດດຣາມາເນາະ ການໝູນ້ອຍຫຼຸດຫຸ່ນເນາະ ຈາກ 76 ໂລເນາະ ຕອນນີ້ຢູ່ທີ່ 52 53 ປະມານນີ້. ຄັນຊ່ວງໃດຟິດໆແດ່ກໍຈະຢູ່ທີ່ 50 ເນາະ. ໝູນ້ອຍຈະໃຊ້ຢາເປັນຫຼັກເລີຍເນາະ. ໜຶ່ງກໍຄືໃຊ້ຢາຊ່ອຍນັ້ນເອງເນາະ ກໍຄືຈະເປັນຢາຕົວນີ້ເນາະ. ຕົວນີ້ຈະກິນທຸກມື້ເລີຍ ຈະເປັນໂຄດຜອມຕົວນີ້ເນາະ ກໍຈະກິນທຸກມື້ລະຫວ່າງເດືອນ ທຸກມື້ 30 ເດືອນກໍ 30 ມື້ ແຕ່ວ່າເປັນທຳມະຊາດທຸກໂຕ ແລ້ວກໍໃຫ້ຜົນເສຍໜ້ອຍທີ່ສຸດເນາະ ທີ່ເລືອກຄັດມາຈະເປັນວິທີທີໜຶ່ງຕົວນີ້ເນາະ. ວິທີທີສອງກໍຄືຫຼັງຈາກເຮົາລົດນ້ຳໜັກມາໄດ້ລະດັບໜຶ່ງປະມານ 10 ໂລ ຫຼືວ່າ 10 ປາຍໂລແລ້ວເນາະ ກໍຈະກິນເປັນຢາສ້າງກ້າມເນື້ອຕົວນີ້ເນາະ. ຕົວນີ້ກິນໄດ້ປະມານເກືອບເດືອນແລ້ວເນາະ ກໍຄືເຮັດໃຫ້ຮ່າງກາຍເຮົາກະຊັບ ແລ້ວກໍເລີ່ມມີເວລາ ໃຜທີ່ເລີ່ມລົດໄດ້ແລ້ວເນາະ ກໍມີເວລາກໍເລີ່ມເຂົ້າຍິມເຂົ້າຫຍັງໄດ້ເລີຍເນາະ. ຫຼັງຈາກນັ້ນເນາະ ກໍຈະກິນເປັນຕົວນີ້ເນາະ ເວລາທີ່ເຮົາ ມື້ທີ່ເຮົາກິນໜັກໆ ຫຼືວ່າເທດສະການງານດອງແບບນີ້ເນາະ ຫຼີກລ່ຽງຂອງກິນທີ່ມັນໆ ຫຼືວ່າບຸບເຟງານດອງບໍ່ໄດ້ເນາະ ກໍຈະກິນເປັນຕົວນີ້ໃສ່ເນາະ. ແລ້ວກໍຈະດື່ມນ້ຳຈັ່ງຊີ້ເນາະ ກິນນ້ຳເນາະ ກໍຄືກິນນ້ຳປະລິມານທີ່ເໝາະສົມກັບຮ່າງກາຍເນາະ ຄືການເອົານ້ຳໜັກໂຕເອງເນາະ ມາຄູນໃຫ້ 33 ອອກເທົ່າໃດ ກໍຄືກິນເທົ່ານັ້ນລິດເນາະ. ແລ້ວກະກິນນ້ຳເນາະ ຕອນເຊົ້າ ຕື່ນນອນຈະກິນຕອນເຊົ້າ ແລ້ວກໍຕອນຄ່ຳກໍຈະກິນນ້ຳອີກເທື່ອໜຶ່ງ ແລ້ວກໍຫຼັບເນາະ. ແລ້ວກະວິທີທີຫ້າເນາະ ໝູນ້ອຍກໍຈະກິນອາຫານເນາະ ຕາມກຣຸບເລືອດເນາະ ກໍຄືພະຍາຍາມຫຼີກລ່ຽງອາຫານຂອງກຣຸບເລືອດເຮົາທີ່ກິນບໍ່ໄດ້ ກິນເຮັດໃຫ້ລະບົບຂັບຖ່າຍຂອງເຮົາບໍ່ຄ່ອຍປອດໂປ່ງ ບໍ່ຄ່ອຍປອດໄພເນາະ ຫຼືວ່າແບບນີ້ເນາະ. ແລ້ວກະວິທີທີຫົກເນາະ ກໍຄືຕັດຂອງກິນທີ່ບໍ່ຈຳເປັນເນາະ ກໍຄືປົກກະຕິຄົນເຮົາຕ້ອງກິນເຂົ້າສາມຄາບຢູ່ແລ້ວເນາະ ຄືໝູນ້ອຍກໍຕ້ອງກິນເຂົ້າສາມຄາບຄືກັນ ກໍຄື 8 ໂມງຫາ 9 ໂມງບໍ່ກາຍເນາະ ຕອນເຊົ້າເນາະ. ແລ້ວຄັນຕອນສວຍກະ 12 ໂມງຫາ 1 ໂມງກໍຄືບໍ່ກາຍເນາະ ຄັນຕອນຄ່ຳກະ 7 ໂມງຫາ 8 ໂມງບໍ່ກາຍເນາະ. ອາດຈະມີມື້ກາຍແດ່ ແຕ່ມັນກໍປົກກະຕິ ຄັນເຮົາອອກໄປງານ ຫຼືວ່າອອກໄປຫຼິ້ນອີ່ຫຍັງຕ່າງໆ ມັນກໍເປັນມື້ທີ່ເຮົາຕ້ອງໄດ້ກິນເຂົ້າສວຍ ເຂົ້າໃນໄລຍະເວລາທີ່ກາຍໂມງຢູ່ແລ້ວ ແຕ່ວ່າກໍຈະມີໂຕຊ່ອຍ. ແລະວິທີສຸດທ້າຍເນາະ ວິທີທີແປດທີ່ໝູນ້ອຍເຮັດເນາະ ກໍຄືຄວບຄຸມອາຫານ ແລະກິນອາຫານໃຫ້ມັນລຶ້ງເຄີຍກັບຮ່າງກາຍ ກໍຄືກິນໂດຍທີ່ບໍ່ບັງຄັບ ຫຼືບໍ່ຫັກດິບເນາະ ກໍຄືເຄີຍກິນແບບໃດລະຫັກປຸບປັບເນາະ ຈະບໍ່ເນາະ ຈະຄ່ອຍໆຮ່າງກາຍຂອງເຮົາປັບ. ບອກເລີຍວ່າເຮົາຈະຫຼຸດຫຸ່ນນະ ເຮົາຕ້ອງຕໍ່ສູ້ ບໍ່ແມ່ນແຕ່ການກິນຂອງເຮົາເທົ່ານັ້ນ ເຮົາຕ້ອງຕໍ່ສູ້ກັບຮ່າງກາຍເຮົານຳ ເພາະວ່າຮ່າງກາຍເຮົານີ້ຄ່ອນຂ້າງສະຫຼາດ ຄັນເຮົາໄປຫັກດິບປຸບ ຄັນວ່າບໍ່ກິນເຂົ້າເລີຍຊິຈ່ອຍລົງ ເປັນຫຼາຍຄົນເນາະ ທີ່ອາດຈະລົງໃນຊ່ວງທຳອິດເນາະ ແລ້ວກໍບໍ່ລົງ ແລ້ວສຸດທ້າຍກັບມາກິນຂອງກິນຄືນ ແລ້ວກໍຂຶ້ນບ່ອນເກົ່າຄືນ. ແຕ່ມັນເປັນລະບົບປົກກະຕິຂອງຮ່າງກາຍເຮົາ ສົມມຸດວ່າເຮົາບໍ່ກິນເຂົ້າຊີ້ເນາະ ມັນກໍຊິປັບໂໝດຮ່າງກາຍເຮົາເນາະ ໃຫ້ມັນຮັກສາພະລັງງານເພີ່ມ ນ້ຳໜັກບໍ່ລົງ. ຫຼັງຈາກເຮົາເລີ່ມກິນແລ້ວ ເຮັດໃຫ້ເຮົາຫິວກວ່າເກົ່າ ນ້ຳໜັກຂຶ້ນກວ່າເກົ່າເນາະ. ສະນັ້ນ ເຮົາກໍຕ້ອງຄ່ອຍໆປັບຮ່າງກາຍເຮົາເນາະ ໃຫ້ຮ່າງກາຍເຮົາເນາະລຶ້ງເຄີຍ ກໍຄືໝູນ້ອຍແຕ່ກ່ອນກິນນ້ຳປັ່ນເນາະ ເຈັດມື້ ກິນຂະໜົມເຈັດມື້ລຽງ ບໍ່ມີມື້ພັກ ກິນຢູ່ຫັ້ນແຫຼະ ແລ້ວກໍສັ່ງອາຫານມາແຕ່ນອກ ມາແຕ່ຮ້ານອາຫານ ອອກໄປກິນເຂົ້ານອກທຸກມື້ທຸກມື້ເນາະ ຊຶ່ງມັນຄວບຄຸມປະລິມານເຄື່ອງປຸງ ແລ້ວກໍນ້ຳມັນທີ່ໃຊ້ໃນການເຮັດອາຫານຈານນັ້ນເນາະ ອາດຈະເກີນ ນ້ຳມັນນະ ມັນຈະເກີນ ແຄລໍຣີມັນຈະເກີນຈາກທີ່ຈານນັ້ນທີ່ມັນຄວນເປັນຢູ່ເນາະ ເພາະວ່າເຮົາເຮັດຮ້ານອາຫານ ເຮົາໃສ່ເຕັມທີ່ເນາະ ໃຫ້ມັນແຊບເນາະ ໃຫ້ເຮົາກິນລະແຊບ ເຮົາຢາກກັບໄປກິນຄືນ. ແຕ່ວ່າເຮົາກິນເອງ ເຮົາຫຼຸດຫຸ່ນ ເຮົາບໍ່ຈຳເປັນໃຫ້ມັນແຊບຂະໜາດນັ້ນ ແຕ່ວ່າເຮົາກິນລົດຊາດທີ່ເຮົາໂອເຄ ເຮົາກິນໄດ້ຈັ່ງຊີ້ກະ ແລ້ວກະແຄລໍຣີບໍ່ຫຼາຍກໍພໍແລ້ວເນາະ. ໂຕນີ້ແຫຼະ ຄືວິທີທີ່ໝູນ້ອຍໃຊ້ເນາະ ກໍຄືກິນນະ ຢາກເຄີຍກິນເຂົ້ານອກບ້ານເນາະ ຫຼືວ່າສັ່ງອາຫານມານອກບ້ານ ຫຼືນອກບ້ານມາ ອອກໄປກິນເຂົ້ານອກບ້ານ ກໍຈະເປັນການເຮັດຂອງກິນເອງຢູ່ໃນບ້ານ ກໍຄືໂຕນີ້ເຮົາກໍຈະໄປເສີດເບິ່ງ ເຮົາກຣຸບເລືອດເໝາະກັບອາຫານປະເພດໃດເນາະ ກໍລອງເຮັດເບິ່ງ ລອງປັບສູດເບິ່ງ ແລ້ວກໍເຮົາມັກລົດຊາດແບບໃດກໍລອງປັບໃຫ້ມັນເຂົ້າກັບຕົວເອງເນາະ. ດຽວປະມານຊ່ວງເດືອນໜຶ່ງກໍຈະເປັນງົງໆແດ່ ປະມານ 2 ເດືອນປາຍ 3 ເດືອນ ເພິ່ນກໍເລີ່ມຊິນລະເນາະ ຈະເອົາເຂົ້າມາກິນເອງ ຊິພະຍາຍາມບໍ່ກິນເຂົ້ານອກ. ວ່າກໍລະນີທີ່ຈຳເປັນຕ້ອງໄປກິນເຂົ້ານອກ ອັນນີ້ກະປົກກະຕິຢູ່ແລ້ວເນາະ ກະ ເປັນຢູ່ເນາະ ບາງເທື່ອກໍອອກໄປກິນເຂົ້ານອກຄອບຄົວ ນີ້ກໍປົກກະຕິ ແຕ່ວ່າເຮົາກໍບໍ່ແມ່ນທຸກມື້ຂອງເຮົາຫັ້ນນະ ບໍ່ແມ່ນທຸກມື້ທຸກຄັ້ງຂອງເຮົາ ມັນກໍຈະເຮັດໃຫ້ເຮົາຫຼຸດນ້ຳໜັກໄດ້ໃນລະດັບໜຶ່ງເນາະ. ແລ້ວກໍຫຼຸດອາຫານທີ່ບໍ່ຈຳເປັນ ກໍຄື ໝົດພວກນ້ຳປັ່ນ ພວກຂະໜົມຊີ້ເນາະ ໝູນ້ອຍກໍຈະຫຼຸດ ກໍຄືຄັນໝົດວ່າແຕ່ກ່ອນເຈັດມື້ກິນເຈັດມື້ ກໍຈະເດືອນທຳອິດກໍຈະຫຼຸດໄປແກ້ວໜຶ່ງ ຕັດໄປແກ້ວໜຶ່ງ ເດືອນທີສອງຕັດໄປແກ້ວໜຶ່ງ ຄ່ອຍໆຕັດໄປ ຄ່ອຍຕັດໄປເນາະ ແລ້ວກໍເຮັດໃຫ້ເຮົາແບບເລີ່ມບໍ່ຢາກມັນແລ້ວເນາະ ແລ້ວກໍດົນໆຮູ້ສຶກຢາກກໍກິນເນາະ. ແບບນີ້ກໍຈະເປັນວິທີຫຼຸດນ້ຳໜັກຂອງໝູນ້ອຍເນາະ ທີ່ຢາກມາແຊໃຫ້ທຸກຄົນໄດ້ຮູ້ກັນເນາະ. ຫວັງວ່າຄລິບນີ້ຂອງໝູນ້ອຍກໍຈະເປັນກຳລັງໃຈໃຫ້ທຸກຄົນເນາະ ທີ່ກຳລັງຢາກຫຼຸດນ້ຳໜັກຢູ່ ຫຼືວ່າອາດຈະເປັນແນວທາງໜຶ່ງ ຫຼືວ່າເທັກນິກໜຶ່ງໃຫ້ທຸກຄົນກຳລັງແບບ ກຳລັງຢາກຫຼຸດນ້ຳໜັກຢູ່ ເອົາໄປໃຊ້ເບິ່ງເນາະ. ຈັ່ງໃດກໍຂອບໃຈເນາະ ແລ້ວກໍຝາກກົດໄລ ແລ້ວກໍກົດແຊຄລິບນີ້ເພື່ອເປັນກຳລັງ